ສະບາຍດີທຸກຄົນ, ມື້ນີ້ມາຢ້ຽມຢາມຊົນເຜົ່າອາຄານະ. ຄັ້ງແລກທີ່ຂຶ້ນມາຢ້ຽມຢາມຊົນເຜົ່າອາຄາຢູ່ທີ່ແຂວງຫຼວງນ້ຳທາ. ໝູ່ບ້ານນີ້ມີຊື່ວ່າບ້ານພູຫວານ. ເຮົາຈະມາພາຊົມບັນຍາກາດ, ບັນຍາກາດແບບຍັງບໍ່ທັນມີຫຍັງທັນສະໄໝທີ່ວ່າເຂົ້າມາຮອດເທື່ອ, ມີແຕ່ຢູ່ພູ ຕາມພູຕາມຜານີ້ແຫຼະ. ສັນຍານອິນເຕີເນັດກໍບໍ່ມີ, ໄຟຟ້າກໍບໍ່ມີ. ນີ້ບັນຍາກາດບ້ານເກົ່າໆຊີ້ນະ, ພາມາຊົມກັນ, ຖ່າຍມາໃຫ້ເບິ່ງກັນ. ແລະພິເສດກໍຄື ຊົນເຜົ່ານີ້ຈະມີເຮືອນນ້ອຍຄອຍຮັກໄວ້ສຳລັບລູກຊາຍຂອງແຕ່ລະເຮືອນທີ່ມີລູກຊາຍ. ເພິ່ນຈະປຸກເຮືອນນ້ອຍນີ້ໃຫ້ເນາະ, ແລ້ວກະເຮັດນີ້ເສົາສູງໆຊີ້ ເພື່ອຈະໃຫ້ເປັນການຄອຍຮັກນັ້ນເອງ, ຄອຍຮັກເພື່ອຄອຍເອົາຫາຄູ່ມີຄູ່ ແລ້ວກະພາມານອນຢູ່ນີ້, ຕົກລົງປົງໃຈກັນຄ່ອຍໄດ້ແຕ່ງຫັ້ນນະ, ມານອນຢູ່ນີ້ກ່ອນ. ເພິ່ນວ່າມານອນເຊີເວຢູ່ເຮືອນນ້ອຍນີ້ກ່ອນ. ຜ່ານເຮືອນນ້ອຍນີ້ໄດ້, ອົດທົນຢູ່ເຮືອນນ້ອຍນີ້ໄດ້ ແລ້ວຄ່ອຍໄປສູ່ພິທີແຕ່ງດອງພຸ້ນເດ້. ຈັກແມ່ນບໍ່ແມ່ນ ເຮົາກໍເວົ້າໄປຊັ້ນແຫຼະ, ແຕ່ກໍຊິພາມາເບິ່ງມາຊົມເນາະ, ມາຊົມພາຍໃນນີ້ ເຮືອນນ້ອຍນີ້. ອັນນີ້ສຳລັບລູກຊາຍຂອງແຕ່ລະເຮືອນ ແຕ່ລະຫຼັງທີ່ມີລູກຊາຍ ເພິ່ນຈະມາປຸກຈັ່ງຊີ້ໃຫ້ເນາະ. ຈະພາເບິ່ງບັນຍາກາດພາຍໃນ ແອ່ນໆເຂົ້າມາແດ່. ນອນໄດ້ຄົນໜຶ່ງນະ, ຄັນນອນຫງາຍກໍພໍດີເຕັມ, ບິດໄປບິດມາກໍໄດ້. ຄັນນອນສອງຄົນຕ້ອງໄດ້ກອດກັນຕະຫຼອດເວລາ, ຕ້ອງໄດ້ນອນກອດກັນ, ນອນຫງາຍທັງສອງບໍ່ໄດ້ເດ້. ຄັນນອນເຕັງກັນນັ້ນໄດ້. ນີ້ຄືພາບບັນຍາກາດຂອງເພິ່ນ. ຜູ້ໃດຍັງບໍ່ເຄີຍເຫັນກໍເບິ່ງເນາະ, ເຫັນແຕ່ຢູ່ໃນຊ່ອງອື່ນເພິ່ນເອົາລົງ. ວັນນີ້ເຮົາມາເບິ່ງຕົວຈິງ ແລ້ວກໍຖ່າຍມາລົງໃຫ້ທຸກຄົນໄດ້ເຫັນນຳກັນ. ນັ້ນ ບໍ່ແມ່ນໂຮມສະເຕເດ້ ອັນນີ້ເດ້ ມັນເຮືອນນ້ອຍຄອຍຮັກເດ້ ອັນນີ້ນະ ເຂົາເອີ້ນນະ ເຮືອນນ້ອຍຄອຍຮັກເດ້.